ນ້ອງ ເຫັນບໍ່? ປາດໂທ້ ທາງຫຼັງນີ້ກໍຄືນ້ຳເນາະ ທີ່ກຳລັງມາ ແລະ ບໍ່ທັນໄດ້ບົກ ແລະ ກໍບໍ່ໄດ້ຂຶ້ນອີກ ແຕ່ວ່ານ້ຳມັນກໍນິ່ງແລ້ວເນາະພີ່ນ້ອງ ຍັງຢູ່ໝ່ອງເກົ່ານີ້. ທາງຫຼັງນີ້ແມ່ນເຂົ້ານ້ອງຕ່າຍ ທາງຫຼັງນີ້ແມ່ນເຂົ້າເນາະ ເຂົ້າທີ່ຊາວນາເນາະ ເພິ່ນດຳໄວ້ ແຕ່ນ້ຳກໍຄືຖ້ວມເນາະພີ່ນ້ອງ ນ້ຳຖ້ວມແລ້ວ. ດຽວນ້ອງຕ່າຍຊິໄປອັບເດດ ຫຼືວ່າໄປຖ່າຍໃຫ້ເບິ່ງເນາະ ວ່າເປັນຈັ່ງໃດ. ທາງຫຼັງນີ້ແມ່ນນ້ຳ ແລ້ວກໍແມ່ນເຂົ້າເບິດ ບໍ່ແມ່ນໜອງເດ້ພີ່ນ້ອງ ແຕ່ເປັນໄຮ່ນາເນາະ. ອູ້ ຕອນນີ້ກໍຄືແບບເອົາມອງເອົາຫຍັງມາໃສ່ໄດ້ເລີຍ ເພາະວ່ານ້ຳມັນກໍຄືຫຼາຍເນາະ. ໄປພີ່ນ້ອງ ດຽວນ້ອງຕ່າຍຊິພາໄປເບິ່ງ. ກ່ອນອື່ນກໍຕ້ອງຂໍກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງຕ່າຍສາວດາວເດີ. ຕອນນີ້ນ້ອງຕ່າຍກະຢູ່ທີ່ທົ່ງນາ ແຕ່ວ່າເໝືອນເປັນໜອງເລີຍເນາະ ເພາະວ່ານ້ຳຖ້ວມຫັ້ນແຫຼະພີ່ນ້ອງ. ໄປ ກ່ອນໄປຮັບຊົມ ຢ່າລືມກົດໄລກົດແຊ ຖ້າຜູ້ໃດຢາກສະໜັບສະໜູນ ຝາກເບິ່ງໂຄສະນາໃຫ້ແດ່ເດີ. ອັບເດດສະຖານະການນ້ຳຖ້ວມຂ້າວ ປາດໂທ້ ພີ່ນ້ອງເອີຍເນາະ ໜ້າສົງສານປະຊາຊົນ ຫຼືວ່າຊາວນາອະດີເນາະ ແບບຖ້ວມເບິດຫັ້ນນະ ຖ້ວມປະມານ 3-4 ມື້ເລີຍເນາະ ນ້ຳນີ້. ເຂົ້ານີ້ຂ້ອຍຢ້ານບໍ່ຍັງຢູ່ ເຮັດນາເນາະ ເພື່ອຊິໄດ້ເຂົ້າ ຕ້ອງເສຍຄ່າປຸຍຄ່າອີ່ຫຍັງອີກ. ບ່ອນນີ້ກໍຄືເຂົ້າຕາຍເບິດ ຫາເງິນເຮັດນາເພື່ອໃຊ້ໜີ້ເນາະ ໃຊ້ໜີ້ຄ່າປຸຍ ແຕ່ນ້ຳມາຖ້ວມແບບນີ້ກໍຄື ໂອ້ ໜ້າສົງສານປະຊາຊົນຂະໜາດ ຄືວ່າໜ້າສົງສານຊາວນາຂະໜາດ ພີ່ນ້ອງເອີຍ. ປາດໂທ້ ເຂົາເຈົ້າໃສ່ມອງນຳບໍ່ນີ້? ໂອ້ ຈຶ່ງເຂົາເຈົ້າເອົາເຮືອອອກມາຂີ່ເນາະ. ໂອ້ ນ້ຳກະບົກລົງໜ້ອຍໜຶ່ງ ແຕ່ວ່າບໍ່ທັນໄດ້ເຫັນເຂົ້າ ຍັງຖ້ວມເຂົ້າໄວ້ຢູ່. ຖ້າຝົນຕົກນີ້ກໍຄືນ້ຳນີ້ຊິມາອີກນີ້. ປາດໂທ້ ອ້າຍ ອ້າຍ ປາດ ອີພໍ່ອີແມ່ເອີຍ ຕັ້ງແຕ່ເກີດ ນີ້ຄືຮອບທີສອງທີ່ນ້ອງຕ່າຍເຄີຍເຫັນນ້ຳຖ້ວມຫຼາຍປານນີ້ເນາະ ຖ້ວມເຂົ້າເບິດເສັດ ເຂົ້ານີ້ກໍຄືຊິຕາຍເບິດແຫຼະພີ່ນ້ອງເອີຍ. ເນາະ ຕະກີ້ແຮງນ້ຳຖ້ວມຈົນຮອດພີ້ ແຕ່ວ່ານ້ຳມັນລົດໄດ້ເດ້ພີ່ນ້ອງ ມັນຂຶ້ນຮອດພີ້ເນາະ. ເຫັນບໍ່ ເຂົ້າຂຽວໆນີ້ແມ່ນເຂົ້າເບິດ. ດຽວນ້ອງຕ່າຍຊິເມືອເບິ່ງທາງບ້ານເນາະ ວ່າເປັນຈັ່ງໃດ ເພາະວ່ານ້ຳຖ້ວມບ້ານຄືກັນເດ້ ຫາກມັນບົກແລ້ວແຫຼະ. ສົງສານປະຊາຊົນເດ້ ສົງສານຊາວນາ ໜ້າເຫັນໃຈເດ້ ລວມໄປເທິງພໍ່ເທິງແມ່ນ້ອງຕ່າຍນຳ ເພາະວ່າເປັນຜູ້ທີ່ປະສົບໄພນ້ຳຖ້ວມຄືກັນພີ່ນ້ອງ. ໂອ້ ເຂົາເຈົ້າໃສ່ມອງແຖວນີ້ເນາະ. ດຽວນ້ອງຕ່າຍຊິຂີ່ເຮືອອອກໄປ. ໂອ້ ເນາະ ນີ້ກໍຄືນ້ຳມັນລົດ ເຫັນບໍ່? ນ້ຳມັນລົດນີ້ເຫັນຄັນແທນາເດ້ພີ່ນ້ອງ. ຖ້າມັນບໍ່ລົດນີ້ຊິບໍ່ເຫັນເດ້. ດຽວຊິຍ່າງເມືອເບິ່ງໃນບ້ານເນາະວ່າເປັນຈັ່ງໃດ. ນີ້ ຍ່າງແບບນີ້ກໍຢ້ານມື່ນເດ້ ເພາະວ່າມັນມື່ນເດ້ນີ້. ປາດໂທ້ ແໜອີ່ຫຍັງນີ້ກໍຄືຂຶ້ນມາແຕ່ໜອງມາໂຮມບ່ອນດຽວກັນເບິດ. ປູ້ ນີ້ແມ່ນເຂົ້າຫວ່ານເດ້ນີ້ພີ່ນ້ອງ ເຫັນບໍ່? ເຂົ້າຫວ່ານຈົນຕາຍເບິດ ແບບມັນຖ້ວມໜ້ອຍໆເນາະ ກໍຄືໄປນຳນ້ຳເບິດ ເສຍຫຼາຍເງິນ ເສຍຫຼາຍເວລາ ເສຍຫຼາຍແຮງ ບໍ່ມີໃຜຢາກໃຫ້ມັນເກີດເນາະ ແຕ່ວ່າມັນເກີດແລ້ວກໍມີແຕ່ວ່າຍອມຮັບ ແລ້ວກໍສູ້ໆເນາະພີ່ນ້ອງ. ໂອ້ ໂຫ ຕາຍເບິດ ມີແຕ່ບ່ອນມັນສູງໆຫັ້ນເນາະ ຍັງຂຽວໆແດ່ຈັກໜ່ອຍ ແຕ່ວ່າແຖວນີ້ກໍຄືບໍ່ລອດ. ເບິ່ງເຂົາຈະເອົາມອງມາໃສ່ ປາຄົງຊິຫຼາຍເນາະ. ປາໂທ້ ອັນນີ້ແມ່ນໄຮ່ນາເບິດເດ້ພີ່ນ້ອງ ນີ້ ແຕ່ວ່າແນມໄປບໍ່ເຫັນຮອດຄັນນາ ເປັນໄຮ່ນາແບບນີ້ເບິດ ແຕ່ວ່າແນມມາກໍຄືນ້ຳຖ້ວມເບິດເນາະ. ປາໂທ້ ພຸ້ນ ອັນນີ້ແມ່ນກ້າເຂົາເຈົ້າຫວ່ານເນາະ ແຕ່ວ່າຖ້າມັນຍັງເກີດຢູ່ແບບນີ້ກໍຄືໜ້າຈະລອດ ແຕ່ວ່າໄດ້ໜ້ອຍດຽວ ເພາະມັນໄປນຳນ້ຳເບິດແລ້ວໃບມັນ. ໂອ້ ໂອ້ຍ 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 ໂອ້ ໂອ້ ໂອ້ຍ ໂອ້ຍ ເຮືອໃຜນີ້? ຂີ່ເຫຼັ້ນເປັນຫຍັງວະ? ມາພາຍແດ່ຕິ ພາເລາະແດ່ຄາວໜຶ່ງ ມາເນາະ ພີ່ນ້ອງ. ຈັ່ງໃດເຈົ້າວ່າພາຍບໍ່ເປັນ? ພາຍບໍ່ເປັນ ມາຖືກ້ອງໃຫ້ກູຊະ ມາ. ໂອ້ ນີ້ເນາະພີ່ນ້ອງ ອັນນີ້ກໍຄືມອງ ລຳ ມາຖືກ້ອງໃຫ້ແດ່ລຳ. ຊິພາຍອອກໄປເບິ່ງນ້ຳນີ້ ລາວບໍ່ຮ້າຍບໍ່ແຫຼະ? ກະຢ່າແຫຼະ ດຽວມື້ໜ້າກ່ອນ ເຂົ້າເມືອບ້ານ. ໂອ້ ຫອຍນີ້ຄືຫຼາຍຂະໜາດ ພີ້ໄປທ້ອນຫອຍແຖວນີ້ພີ້. ຫອຍເບົາຈະໄດ້ນີ້ ໃຫ້ໜ້າຂ້ອຍໃຫ້ກະບັກຫຼາຍໆ. ໂອ້ ນີ້ເນາະພີ່ນ້ອງ ອີແອມໄປໃສແມ່ທ້ອນ? ຄັນນາຂາດເຄິ່ງເລີຍພີ່ນ້ອງ. ແຖວນີ້ກໍຄືນ້ຳມັນບົກແດ່ແລ້ວເນາະ ມີແຕ່ເບື້ອງນີ້. ອໍ ໂທ້ ນ້ຳນີ້ບົກຢູ່ ແຕ່ວ່າແຖວນັ້ນຍັງຢູ່. ອັນນີ້ກໍຊິເປັນທາງເນາະພີ່ນ້ອງ ທາງໄປນາ. ນີ້ຂຶ້ນມາແຖວນີ້ກໍບໍ່ມີດອກນະ ຫາກແຕ່ກີ້ໃຫ້ມັນກະຖ້ວມເບິດນັ້ນແຫຼະບ່ອນນີ້ ແຕ່ວ່າດຽວນີ້ມັນບົກແລ້ວເນາະ. ແລ້ວນາລະບໍ່ ສະດີ? ແລ້ວລະບໍ່? ແນວວ່າຝາກວ່າຕອນ ມີແຕ່ໂຕກັບຫົວໃຈ ເງິນຄ່າລົດຍັງເກືອບບໍ່ພໍ. ບໍ່ໄດ້ອີ່ຫຍັງ ໃຫ້ແຕ່ເຫັດເຜາະແກ່. ໂອ້ຍ ສະມາມີແຕ່ເປືອກຫອຍ. ນີ້ເນາະພີ່ນ້ອງ ນີ້ກໍຄື ນີ້ ບໍ່ໄດ້ເຮັດຮົ້ວໄຟຟ້າຄືໃນຄລິບນັ້ນແຫຼະ ອັນນີ້ຄືນີ້ແຫຼະ ເຂົາເຈົ້າເຮັດຮົ້ວແບບເອົາໄມ້ອ້ອມເອົາເນາະ ເພື່ອປ້ອງກັນງົວປ້ອງກັນຄວາຍ. ເປັນຈັ່ງໃດປີນີ້ແມ່ຂຽນ ນ້ຳຖ້ວມຫຼາຍບໍ່? ເສຍຫາຍຫຼາຍບໍ່? ຫຼາຍແລ້ວ ຫົວກູກະເພະເອງ ໄດ້ຈ້ະ ມັນຊອກມັນພັງ. ໂອ້ ຖ້ວມຮອດໃສ ຮອດບໍ່ທາງ? ຮອດທາງພຸ້ນແຫຼະ ພຸ້ນ ກ່ອນພຸ້ນ ກ່ອນ. ບໍ່ໄດ້ອີ່ຫຍັງ ແມ່ຂຽນເອີຍ ມາແຕ່ໄທ ຂະໜາດກະເປົາເຄື່ອງຍັງເກືອບບໍ່ໄດ້. ບໍ່ໄດ້ເມືອແຫຼະ ເມືອກະພຸ້ນແຫຼະ ຖ້າອັນນັ້ນແລ້ວພຸ້ນ ວຽກງານພຸ້ນແຫຼະ ມາເວົ້າເລື່ອງໄອ້ເອິກເດ້. ຍັງ ມາກະຕ້ອງໂທບອກເຂົາແຫຼະ. ໂອ້ ປາໂທ້ ເປືອກຫອຍ ຜູ້ພີ່ນ້ອງ ຫອຍມັນຕາຍກອງກັນເນາະ. ນີ້ ໜຸ່ມໂສດ ດຽວຊິເຂົ້າໄປເບິ່ງໃນບ້ານ ໃນບ້ານເຮົາກໍຖ້ວມບໍ່ແມ່ຂຽນ? ນີ້ເນາະ ດຽວຊິເຂົ້າເມືອເບິ່ງໃນບ້ານເນາະພີ່ນ້ອງ ເພາະວ່າໃນບ້ານກໍຖ້ວມ. ກໍສຳລັບຄລິບນີ້ກໍຊິຈົບພຽງສ່ຳນີ້ເດີ ພໍ້ກັນໃໝ່ຄລິບໜ້າ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕາຍເດີ ບາຍບາຍ.